ປີດຄລິບຂຶ້ນມາມື້ນີ້ກະນີ້ແຫຼະພີ່ນ້ອງເອີຍ ຢູ່ບ້ານນາງເອກນີ້ຄືເກົ່າພີ່ນ້ອງເອີຍ. ສະບາຍດີເດີສາວໂມເດີ. ສະບາຍດີ. ໂດຍ ຈັ່ງໃດກໍຢ່າພາເບື່ອຂີ້ໜ້າກັນເດີພີ່ນ້ອງເນາະ ເປີດຄລິບຂຶ້ນມາ ເຈີນາງໂມກໍໄດ້ ຢ່າພາດ່າ ຢ່າພາດຣາມາພີ່ນ້ອງເນາະ. ດຣາມາເລື່ອງຫຍັງ? ຮະ? ເລື່ອງຫຍັງ? ເອົາ ຢ້ານວ່າ FC ດຣາມາແລ້ວ ບໍ່ໄດ້ອ່ານບໍ່ຊະ? ໂອ້ຍ ເຂົາຢາກເຂົາເອົາເງິນໃຫ້ຊິບໍ່? ເຈົ້າອ່ານເປັນຢູ່ບໍ່ໜັງສືນະ? ບໍ່ ບໍ່ໄດ້ເປັນຕິ? ຢ່າດອກຊະ. ແລ້ວເຮົາອ່ານເປັນ ເຮົາກໍຊິເວົ້າຄືແບບເຮົາເວົ້າແຫຼະ. ບໍ່? ເຂົາບໍ່ເຫັນນຳເຮົາເນາະ. ເຂົາກໍເວົ້າໄດ້ລະ. ໄປໃສບັດນີ້? ຕັກອີກ. ຕັກອີກ. ອໍ ຍ່າງຍັງບໍ່ເປັນ ກິນຫຼາຍນະເຂົ້ານະ ຄລຳແດ່. ຄືແຮງອ້ວນແຮງພີຢູ່ເກົ່າບໍ່ ໂມບໍ່? ໄປລົດໄຟມານະ ລົດຈັກໄຟມານະ. ຮະ? ລົດໄຟມາ ເອົາເງິນມາໃຫ້ບໍ່? ນີ້ມາເລີຍ. ໃຜວະ? ໃຜນີ້? ປູປາບໍ່? ຕ້ອງມີບໍ່? ກິນເຂົ້າກັບຫຍັງນີ້ນະ? ແກງຜັກຫັ້ນແຫຼະ. ແກງໝູໃສ່ຜັກ. ເອົາໄວ້ນະ ບ່ອນມີດນະ ຍັງບໍ່ທັນມືລະ ເອົາໄວ້. ກິນເຂົ້າໄວ້ ກິນເຂົ້າໄວ້. ກິນເຂົ້າ. ຫາກະມານີ້ບໍ່ໂມ ຫຼືວ່າແນວໃດ? ເຮົາໄປເອົາອີກມື້ ແລ້ວກະເຮົາກໍມານອນ. ພໍດີເຈົ້າໂທມາ. ບໍ່ ມາເຖິງແລ້ວຕິ? ເປັນຈັ່ງໃດປີໃໝ່ປີເມືອງ ສະບາຍດີຢູ່ບໍ່? ເອົາ ກໍຢ້ານເຂົາຢາກຕອບ. ຢ້ານຢາກຕອບ. ເອົາ ເປັນຫຍັງໃຫ້ຕອບນີ້ ເປັນຈັ່ງໃດ? ຮະ? ຕອບເລີຍຕິ ວ່າເປັນຈັ່ງໃດ? ຈັກ. ເມື່ອຍບໍ່? ວ່າເຮົານີ້ເປັນເອງວ່າ ເປັນເອງ ເວົ້າເອງ ເຈີເອງອີກ. ວ່າເຫັນໃນສະຕໍຣີຄືວ່າເຂົາເຄຍແທ້ ອັດລົງ ອັດລົງ ໂທ້ ອາການໜັກແລ້ວ. ເຫັນໃນສະຕໍຣີເພິ່ນດອກ ມື້ໜຶ່ງ ອັດລົງ. ຄົນຫຍັງ ຜູ້ບ່າວບໍ່? ບໍ່. ຄືວ່າຂໍນີ້ບັນຊີຂ້ອຍເປັນຫຍັງ? ໃຜຊິໂອນເງິນໂອນຄຳມາໃຫ້? ບໍ່ ເຮົາວ່າຊິຊື້ອັນນ່າ ເຄື່ອງອອນລາຍ. ຊື້ເຄື່ອງອອນລາຍ ເຄື່ອງອອນລາຍ ໃຜຊິເອົາບັນຊີຂ້ອຍໄປ? ບາງເທື່ອເຂົາໂອນເງິນມາໃຫ້ເດ້. ບ້າ ຊື້ເຂົາໄປ ເຂົາຊິໂອນເງິນມາໃຫ້ ເຈົ້າໂອນເງິນໃຫ້ເຂົາ. ໃຊ່ແລ້ວ. ໄປພັນໝວກຂ້ອຍເດີ. ເອົາໄວ້ມີດນະ ພັນໝວກຂ້ອຍ ເອົາໄວ້ມີດນະ ມັນຊິພັນມືນະ. ເອົາໄວ້ເດີ ເອົາພີ້ ບັດນີ້ມານັ່ງພີ້ໄວ້. ຫາຫຍັງນະໝູ? ຮະ? ຫາຫຍັງ? ຫາສອງຄົນໃດຄົນໜຶ່ງ. ຄົນໃດຄົນໜຶ່ງ ຄົນໜຶ່ງຄົນນ້ອງ. ເອົາແຫຼະ ໃຜວະ? ເອົາຕັງມາໃຫ້ບ່າວນັ່ງບ່ອນ. ປາດເດີ ຂອບໃຈເດີ ຂອບໃຈເດີ ຂອບໃຈເດີ. ສາວນວນ ຮູ້ຄວາມແທ້ວ່ານ້ຳມົນ ເອົາອັນນີ້ມາໃຫ້ບ່າວພີນັ່ງ. ຢ່າສໍ້ມົນ. ເອົາໂທລະສັບ ຢ່າສໍ້ ສາວນວນ. ນະ ຊິເອົາຫຼັກຖານໃຫ້ລາວຟັງ. ສາວນວນ. ສາວກັນເນາະ. ໂອ້ຍ ມົນເອີຍ. ຖ້າເຈົ້າໄອ້ມົນມັນຈະໄດ້ມັນເອົາມາເບິດໝູແມ່ໄປແລ້ວ. ມົນ ໂອ້ຍ ລາວອະ. ໂອ້ຍ. ຢາກໃຫ້ເຂົາເວົ້າສູ່ກູບໍ່? ມາຮ້ອງເພງໃຫ້ກັນຟັງນະບາດນີ້ ມິດແລ້ວບາດນີ້ເນາະ ມິດສະໝ້ອຍບາດນີ້. ເອົາແຕ່ໃຈອີ່ຫຼີລູກກໍໄດ້. ຢູ່ນຳແມ່ເຖົ້າຄືບໍ່ໄດ້ເປັນແນວນີ້ໝູ? ເຈົ້າຄືເອົາມາຊະ? ອັນນ່າ ລາວເຂົ້າໂຮງໝໍ ຫຼານຜ່າຕັດ. ນ້ອງນັ້ນນະບໍ່? ນ້ອງມາຍນະບໍ່? ເປັນຫຍັງຫັ້ນນະ? ເສຍຕິ່ງ ເສຍຕິ່ງ. ເຂົາກໍເລີຍມາຢູ່ມາກ່ອນ ບໍ່? ຄັນບໍ່ນັ້ນກໍເອົາໄວ້ນຳລາວຫັ້ນແຫຼະຕິ. ເປັນຈັ່ງໃດ ເຫັນໃນຄລິບຄືວ່າໄປນຳເອົາກະເປົານຳເຂົານຳບໍ່? ວ້າຍ ໄປນຳຈັ່ງໃດກໍ ອັນນ່າ ຂອງເຮົາຫາມາເນາະ. ບໍ່? ຈະໄປມື້ໃດນະ? ຫາໄປຕອນມາ. ໄດ້ແລ້ວກະເປົາ? ໄດ້ແລ້ວ. ໂອ້ ເຮົາກໍ ໃຫ້ມັນມາໃສ່ເຄື່ອງເຮົາລະ ເຮົາກໍໃສ່ຕອກໃສ່ຕູ້ເຮົາແຫຼະ. ເຫັນໃນຄລິບດອກວ່າ ຂອງເຮົາຫາມາຜູ້ດຽວເນາະ ແຕ່ເພິ່ນຍັງບໍ່ທັນໄດ້ເຂົ້າມາ ເຮົາກໍໄປເອົາແລ້ວຂອງເຮົາ. ຂໍກໍຊ້ຳວ່າບໍ່ໄດ້ຂໍ ຂໍກໍເວົ້າໃສ່ອີກຊ້ຳ ແລ້ວເຮົາຊິກ້າຕອບບໍ່? ກະເປົາໄປໄດ້ ກະເປົາມາເບິ່ງດູ ຫາງາມແທ້ບໍ່ນີ້? ໃບຈັກລ້ານນີ້ ແບຣນເນມບໍ່? ບໍ່ນະ ກຸດຊີບໍ່ ຫຼືວ່າຈັ່ງໃດ? ຂໍຍາກໄປຍາກມາ ມາຈູດໄຟຖິ້ມ ເຮົາກໍຍັງວ່າເລີຍ. ໂອ້ຍ ເອົາບອກໄປແລ້ວເບິ່ງ ຈູດໄຟຖິ້ມເບິ່ງນ້ຳມົນເນາະ ຈົບບັນຫານີ້. ກະເປົາຫຍັງ ເຮົາກໍດຽແທ້ພີ່ນ້ອງເອີຍ ເງິນລ້ານເງິນແສນ. ເອົາຂະໜົມນີ້ມົນນະ ປາໄປນະ ເອົາໄປ ປາເອົາຂະໜົມມາໃຫ້ນະ ໄປ. ຈຳເອົາ ແກະກິນເດີ ບັດນີ້ເດີ. ເລື່ອງໃດກໍມີແຕ່ກະເປົາ ກະເປົາ ໂອ້ຍ ກະເປົາບໍ່ໄດ້ ກະເດຍແທ້. ເຮົາວ່າມີແຕ່ກະເປົາອັນດຽວ ນີ້ ກະເປົາອັນນີ້ ແມ່ນ ກະເປົາລາຍດອກໄມ້ ກະເປົາພະຍາບານ. ເອີຍ ນີ້ເວົ້າຍາກໄປຍາກມາ ໃບດຽວນີ້ລະບໍ່? ເບິ່ງດູ ປິ່ນມາດູຂ້າງມັນນະ. ກໍເຮົາຊິໄປເອົານີ້ ບໍ່ແມ່ນຂອງເອື້ອຍນິງ ຂອງເຮົາ. ໂຮງພະຍາບານມຸກດາຫານ ອິນເຕີເນຊັນແນວ. ກະເປົາມາຈາກໂຮງພະຍາບານມຸກດາຫານເນາະ. ແລ້ວເຮົາເກັບເອົາ ເຫັນມັນງາມແລ້ວເຮົາເກັບເອົາ. ກະເປົາໂຮງພະຍາບານມຸກດາຫານ. ໃຊ້ວ່າລາວເອົາໄປໄດ້ຊະ ເຮົາໄປເອົາເລີຍ. ຂ້າງໃນກະຊັກແລ້ວບໍ່ນີ້ນະ? ແລ້ວຊັກ ຂະໜາດຊັກແລ້ວຍັງຢູ່ໃນສະພາບນີ້ຢູ່ຕິ ຄັນບໍ່ຊັກຍັງຊິຢູ່ສະພາບໃດເນາະ. ຕາຍແລ້ວ ກະເປົາໃບດຽວ. ຈົບແລ້ວບໍ່ບັນຫາກະເປົາບັດ? ຈັກ ຍັງບໍ່ຈົບອີກບໍ່? ວ່າເຮົານີ້ເວົ້າເອງ ເວົ້າເອງ ເອີເອງ. ໃຜເວົ້ານີ້? ສະນວນລະ. ອ້າວ ວ່າເຮົານີ້ເວົ້າເອງ ເອີເອງ. ຄັນເຮົາບໍ່ເວົ້າກະ ຄວາມພະຍາຍາມເຮົາຫາເນາະ. ກະເປົານີ້ນະ ໄດ້ເກັບກ່ອນແມ່ນ້ອງສົມໂອມາຢູ່ບໍ່? ແມ່ນ. ແລ້ວບັດນີ້ນະ ມື້ລາວໄປວຽງນັ້ນ ລາວເອົາໄປ? ບໍ່ ລາວໄປຍັງບໍ່ທັນໄດ້ໄປວຽງຊ້ຳ. ແລ້ວໄດ້ຈັງຫວະລາວໃສ່ເຄື່ອງໄປເຮືອນຍ່າລາວນີ້. ກໍເອົາໃສ່ ແລ້ວບໍ່ໄດ້ບອກເຈົ້າວ່າເອົາກະເປົານີ້ໄປ ແລ້ວກໍບໍ່ໄດ້ຂໍ ວ່າເລື່ອງເອົາເຂົ້າໄປນະ ເຮົາກໍບໍ່ເຫັນ ແລ້ວກໍເຮົາກໍ ເພິ່ນກໍມີແຕ່ຖາມເຮົາ ເຮົາວ່າຊິເອົາໄປໃຫ້ລາວເຮັດຫຍັງ ລາວກໍມີຄົນຊ່ອຍຢູ່ ເຮົາວ່າຊີ້ແຫຼະ. ເປັນຍ່າລາວນະບໍ່? ແມ່ນ. ບັດເຮົາບໍ່ມີ ເຮົາພັດຊິເອົາມາແຕ່ໃສ ເຮົາວ່າ. ບັດນີ້ເພິ່ນກໍບໍ່ໄດ້ເວົ້າ ບັດນີ້ເພິ່ນກໍຕັກໆໄປໃຫ້ກັນ ເຮົາກໍບໍ່ເຫັນອີກ ເຮົາກໍບໍ່ຮູ້ອີກ. ກໍເຮົາຢູ່ວ່າຮູ້ຢູ່ໃນຄລິບ. ກໍເຮົາຊິຮູ້ຫາຕອນມື້ວ່າມື້ລົດເພຫັ້ນແຫຼະ. ບັດນີ້ລະເຈົ້າບໍ່ພໍໃຈບັດນີ້ ທີ່ລາວຕັກເຂົ້າໃຫ້. ວ່າແມ່ນຢູ່ ເຮົາເວົ້າເອງ ເອີ ເອງກະ ເພາະງານເຮົາຫາເນາະ ເຮົາກໍຕ້ອງເວົ້າຫັ້ນແຫຼະ. ລາວນະຕັກເຂົ້າໃສ່ກະເປົານີ້ບໍ່? ຈັກ ບໍ່ຮູ້ ບໍ່ເຫັນຊັ້ນນະ. ເອົາ ແລ້ວກະເປົາໂຕນີ້ມັນໄປໄດ້ ໄດ້ໄປຢູ່ພຸ້ນ. ລາວແລ້ວໄປ ລາວເອົາໄປ. ແລ້ວນີ້ເຈົ້າໄດ້ຕາມເອົາບາດນີ້ ຈັ່ງໃດກໍບໍ່ໃຫ້. ໂອ້ ເພາະວ່າເຮົາໄປໃບດຽວນີ້ເຮົາບໍ່ໃຫ້. ເພາະວ່າຂອງມົນຂອງມັງແມ່ນບໍ່? ເພາະວ່າເຮົາເຫັນມັນງາມ ເຮົາເຫັນມັນໃຫຍ່ເດ້. ບໍ່ ຢ່າວ່າຂອງມົນຂອງມັງ. ໃຊ້ 10 ມືຄືບໍ່ໄດ້ມີ. ເຮົາເຫັນມັນງາມເດ້. ແຕ່ບັດນີ້ໄດ້ມາຄືນແລ້ວບັດນີ້ເນາະ. ມັນມາຄືນແລ້ວ ເຮົາໄປເອົາເນາະ. ແລ້ວໄດ້ບັດນີ້ເຈົ້າຈົບບໍ່ບັດນີ້? ເຮົາຈົບແລ້ວ. ດຽວເຮົາແຊັດບອກວ່າ ນີ້ກະເປົາໃບນີ້ ເຮົາວ່າ. ແລ້ວເຂົາວ່າ ເຮົາວ່າເຮົານີ້ບໍ່ຈົບບໍ່ສິ້ນ. ເຮົາກໍຢາກຖາມເຂົາຢູ່. ຖາມແນວໃດ? ຖາມວ່າ ອີນິງມັນຮ້າຍເຮົາບໍ່ ແຕ່ຊິຜ່ານມາ ວ່າເຮົານີ້ຫາໄປຫາເລື່ອງເວົ້າໃຫ້ເຂົາ. ຄືວ່າມັນເຂົ້າມາ ມີແຕ່ວ່າ ໂຕມາກໍຢູ່ນຳໝູ່ເນາະ ກໍຕ້ອງເຮັດແຫຼະ. ອັນນີ້ ດິฉัນກໍອ້າງໝົດ. ບັດນີ້ຫົກອີກເດ້ນີ້ ເຈົ້າຄຸມອະນາໄມເດ້ບັດນີ້. ຖ້າອີນິງມາຢູ່. ຖ້າສາວນິງມາອີກ ລາວຊິມາຢູ່ບໍ່? ຈັກ. ຈະວ່າປານນີ້ລາວຈະບໍ່ມາຕິ. ຖ້າມັນມາເຮັດໃຫ້ຢູ່. ລາວມາໄປຊິໃຫ້ເລີຍນະ. ເຮົາວ່າໄປຊື້ແລ້ວ. ລາວມາລາວຊິຮັບລາວຢູ່ບໍ່? ບໍ່ ບໍ່ ບໍ່ຕິ. ພໍລະ. ເອົ້າ ຖືວ່າຕົກທຸກໄດ້ຍາກມາເວມາເດ້. ຄັນມາຫຼິ້ນນະມາໄດ້. ຮະ? ຄັນມາຫຼິ້ນນະມາໄດ້ ຄັນຊິໃຫ້ມາຢູ່ນຳບໍ່ໃຫ້ຢູ່. ຄ້າງຄືນສອງຄືນກໍບໍ່ໄດ້. ບໍ່ ບໍ່ຢູ່ອີກ. ເພາະວ່າເຮືອນເຂົາກໍມີຢູ່. ເຫັນໃນສະຕໍຣີວ່າ ໂພສລົງວ່າກະເປົາ ກະເປົາ ໂອ້ຍ ກະເປົາບໍ່ໄດ້ເດ້ວ່າເນາະ ຈັກເດ້ວ່າ ເຫັນແລ້ວກະເປົານີ້ເນາະ. ບັດນີ້ຈະໄດ້ຄືລະ ຈະຈົບແລ້ວບັດນີ້ຕິໂມ? ຈົບແລ້ວ. ບໍ່ ຊິບໍ່ແຊະບໍ່ແຄະອີ່ຫຍັງອີກບໍ່ບັດນີ້? ເຫັນວ່າອັນອັດຄລິບເວົ້າເຖິງແມ່ນ້ອງສະໂອຢ່າງນັ້ນນີ້ອີກ. ເຮົາລະເວົ້າ ເຮົາວ່າມີແຕ່ກໍເວົ້າກັບຟ້າວໜ້ອຍນີ້. ແຕ່ມື້ນັ້ນຈະໄປນີ້ ໄປມື້ນັ້ນເນາະ. ໄປເອົາກະເປົາແລ້ວເຮົາກໍມາ. ໄປຕອນຈັກໂມງ? ເຮົາໄປກໍຫາເຂົາແລ້ວ ເຮົາກໍຮູ້ຄືກັນເນາະ. ເຈົ້າໄປແລ້ວເຈົ້າວ່າແນວໃດຊະບັດນີ້? ເຮົາວ່າ ສະໂອເອົາກະເປົາໃຫ້ເອື້ອຍແດ່ວ່າ. ຖາມສະໂອກໍບອກ ກະເປົາບໍ່ໄດ້. ບັດນີ້ເຮົາຖາມລາວບ່າວ ອະຮ່ອຍນະ. ລາວວ່າ ເອີ ກະເປົາໃສ່ເຄື່ອງເດ້ ລາວວ່າ. ຍ່າລາວບໍ່ໄດ້ຢູ່ບໍ່? ເຂົາຊິຖຽງ ອັນນ່າ ຄືແບບວ່າ ບໍ່ເຫັນຫຼັກຖານແລ້ວ ເຮົາບໍ່ຢາກຕອບບັດນີ້. ແຕ່ເຮົາໄປເອົາຕົວຈິງກ່ອນ ແລ້ວເຮົາຈັ່ງມາຕອບ ບັດນີ້ເຮົາຈັ່ງມາເວົ້າ. ແຮງກະລຸກລາມຂຶ້ນກວ່າເກົ່າບັດນີ້. ບໍ່ ຄັນຍ່າລາວຢູ່ມື້ນັ້ນ ແຮງເຈົ້າຊິຖືກມັດຍ່າລາວອີກ. ຢ້ານບໍ່? ຢ້ານ ເຮົາຮູ້. ມາຫຍັງບັດແລະ? ເອົາເງິນຄ່າການບ້ານນີ້ ເຮົາຍັງບໍ່ທັນໃຫ້ເຂົາເຈົ້າ. ຄ່າຫຍັງ? ຄ່າການບ້ານເດ້. ເທົ່າໃດນະ? 60 ພັນ. 60 ພັນພຸ້ນ. ບັດນີ້ຍັງບໍ່ທັນໃຫ້ຢູ່. ໝົດຢ່າງໜຶ່ງກໍຢ່າງໜຶ່ງ. ແປງໄດ້ແລ້ວລົດເຈົ້າບັດນີ້ຕິ? ໄດ້ແລ້ວ ຍັງທັງຂ້າງ. ເຂົາວ່າເປັນຫຍັງ? ຮະ? ເຂົາວ່າເປັນຫຍັງ? ຕີດສະເລັງອອກເລີຍ. ບໍ່ ອັນໂຕທີ່ເຈົ້າແປງ ໂຕມັນຕິດບໍ່ໄດ້ຫັ້ນນະ. ອັນນ່າ ກ້ອນໄຟ. ກ້ອນໄຟ ປ່ຽນກ້ອນໄຟໃໝ່ບັດນີ້ ຕິດໄດ້ແລ້ວ ສະບາຍບໍ່? ເອີ ບັດນີ້ຍັງທາງຂ້າງບັດນີ້ ຕີດສະເລັງອອກ. ເອີ ຕັ້ງບໍ່ສົມປະກອບຢູ່ລົດເນາະ. ແລ້ວເຂົາເວົ້າໃສ່ເຮົາວ່າ ເອີຍ ອີນິງມັນຊ່ອຍເຮົາຫຼາຍໆ ເຮົາວ່າ ເຂົ້າກໍເຕັມເຮືອນ ເງິນກໍເຕັມ ສະເລັງຈົນເອົາໄປບໍ່ໄດ້ ລົດເຮົາກໍ ລົດກໍຈະເຕັມໜ້າບ້ານເຮືອນ ຈົນບໍ່ມີບ່ອນຈອດ ເຮົາວ່າ ເຮົາວ່າຊ່ຳນີ້ເຂົາກໍຊິບໍ່ເຂົ້າໃຈເນາະ ພວກນັ້ນກໍ. ນີ້ລາວຍັງວ່າຊິຝາກເງິນມາໃຫ້ເຈົ້າຢູ່. ໂອ້ຍ ຝາກເລີຍເດ້ເນາະ. ຮະ? ຊິຖ້າເອົາກະສອບໄປໃສ່ເອົາ. ເອົາກັນ ທັນໄດ້ອອກລະຫາເຮັດເຄິ່ງເດືອນແລ້ວວະ. ສິ້ນເດືອນໝົດແລ້ວ ລາວຊິຝາກເງິນມາໃຫ້ນາງໂມວະ ຈັກ 5-6 ແສນ. ເອີ ເອົາກະສອບໄປຫາຖ້າຮັບເອົາ. ບໍ່ໄດ້ດີໃຈບໍ່? ຄັນຊິດີໃຈບໍ່? ດີໃຈກໍວ່າດີໃຈແດ່ ບາງເທື່ອກໍບໍ່ຢາກດີໃຈຊ້ຳ. ເອີ ບໍ່ຢາກດີໃຈ ເພາະຫຍັງ? ເພາະຫຍັງ? ເຂົາໃຫ້ກໍເອົາ ເຂົາບໍ່ໃຫ້ກໍຢ່າ. ຄັນໃຫ້ເຮົາໄປແລ້ວແຫຼະ ດຽວທວງຄືນໄດ໋. ທວງຄືນແລ້ວບໍ່ໄດ້ບໍ່? ເຮືອນເຮົາ ບ້ານເຮົາກໍທີມງານເຮົາຫາ. ເອົ້າ ວ່າລາວມາຢູ່ນຳເຈົ້າ ລາວກໍຊ່ວຍເຈົ້າຫຼາຍຢ່າງຢູ່ແມ່ນບໍ່? ໂອ້ຍ ຫຼາຍຢ່າງ. ເອົາ ວ່າຄ່າໄຟນີ້ກໍລາວ ໄຟເຂົ້ານີ້ ບໍ່ແມ່ນບໍ່? ໃຜໄດ້ເກັບເງິນ? ຮະ? ກໍຄືແມ່ນຕິ. ເອົາດີໆ. ຮະ? ເວົ້າເຊື່ອໃຜ ເອົາຄ່າໄຟເຈົ້າວ່າລາວແມ່ນບໍ່? ເອີ ແມ່ນແຫຼະ ໃຫ້ເຂົາໄດ້ໜ້າຊະ. ລອງເງິນຊຸມເຈົ້າຫານຳກັນບໍ່ ຫຼືວ່າຈັ່ງໃດ? ອີກມື້ໜ້າເຮົາຫາຜູ້ດຽວອີກຊ້ຳ ເຂົານຳບໍ່ໄດ້ ແມ່ນຢູ່ແລ້ວ ເຂົາເອົາລູກ ເອົາລູກເຮົາ. ບາງເທື່ອກໍນັ່ງຢູ່ລົດລະ ບາງເທື່ອຢູ່ເມືອງນອນກໍ ເອີ ຍັງບໍ່ ຮະ? ເອີ ເອົ້າ ລ້ຽນບໍ່? ມັນໂພດ ມັນລ້ຽນເດ້. ເຮົາກິນມັນຫຼາຍບໍ່ໄດ້ ກິນມັນຫຼາຍ ເປັນຫຍັງ? ເປັນວິນ. ເພາະວ່າຫຍັງໄປເຂົາກໍມີແຕ່ວ່າເຮົານີ້ເວົ້າເອງເອີເອງ ວ່າເຮົານີ້ໃຊ້ແຕ່ອາລົມ. ໃຊ້ອາລົມຫຍັງ? ເຮົາກໍເປັນແບບນີ້ແຕ່ໃດມາ ເຮົາກໍເປັນແບບນີ້ແຕ່ນ້ອຍ ໃຜໃຊ້ອາລົມ? ເວົ້າງ່າຍແບບຄົນບໍ່ເຕັມຈັ່ງຊີ້. ແມ່ນ ເຮົາກໍເປັນແບບນີ້ແຕ່ໃດມາ. ເຈົ້າຄິດວ່າເຈົ້າຈັກເປີເຊັນຕອນນີ້? ຮະ? ຄິດວ່າເຈົ້າຈັກເປີເຊັນ? ເຮົາເປັນແຕ່ເຮົາແລ້ວກໍພໍນະ ອັນນ່າ ຄະແນນຄົນອື່ນຢ່າເວົ້າໃສ່ເຮົາແລ້ວກໍພໍ ຄັນເວົ້າໃສ່ເຮົານະ ເຮົາກໍບໍ່ຍອມຄືກັນ. ເຈົ້າກໍຮູ້ວ່າເຈົ້າສະຕິບໍ່ດີຢູ່ເນາະ. ຮູ້. ເອີ ເຮົາກໍຢູ່ແຕ່ເຮົາ ຄະແນນຄົນອື່ນຢ່າມາໃສ່ເລື່ອງ. ແຕ່ວ່າຄັນວ່າຄົນອື່ນເວົ້າແລ້ວ ເຈົ້ານັ້ນອົດບໍ່ໄດ້ຊີ້ບໍ່? ແມ່ນ. ເຮົາເມື່ອຍອົດຫຼາຍເທື່ອຫຼາຍທີແລ້ວ ເຮົາກໍເວົ້າບັດນີ້. ຊ່ວງນັ້ນກໍແບບນີ້ແຫຼະ ຊ່ວງວ່າ ແຕ່ວ່າເຮົາຢູ່ກັບບັກຫຼ້າ ຜົວເຈົ້ານະຕິ. ໃຫ້ເຮົາຮັບບັນຫາຜູ້ດຽວ ຕຳຫຼວດກໍ ອັນນ່າ ເຂົາກໍນຳເຮົາ ເຮົາຜູ້ບໍ່ຮູ້ຈັກຫຍັງເນາະ ເຮົາກໍໄປແລ້ວ ເຮົາກໍໄປຕໍ່ເຮົາແລ້ວ ພີ້ ຈົນຮູ້ຍິນແມ່ມັນເວົ້າພີ້ ເຮົາຈັ່ງຮູ້ວ່າພວກຕຳຫຼວດ ອັນນ່າ ຕິດຕາມມຶງເດີວ່າ. ແລ້ວເຮົາວ່າ ຕິດຕາມເບິ່ງຫຍັງຫັ້ນນະ ເຮົາວ່າ. ເຮົາວ່າ ມຶງໄປກັບບັກຫຼ້າ ໂອ້ຍ ເຮົາໄປເອົາຜູ້ເຂົາຈັບເດີ ໄປເອົາຜູ້ເຂົາເອົາພຸ້ນ. ຕິດຕາມຫຍັງ? ຕິດຕາມວ່າຊຸມເຈົ້າໄປກິນຢາຫຼືຫຍັງຊີ້? ໄປເອົາລົດຫັ້ນແຫຼະ. ເອົາລົດ ໄປລັກລົດນະ. ແຕ່ຍັງເຮົາບໍ່ໄດ້ຮູ້ຈັກກັບເຂົາຊ້ຳ ເຮົາກໍໄປແຕ່ເຮົາ. ບໍ່? ເຮົາກໍໄປກັບອີ່ມົນ. ທີ່ເພິ່ນກໍໄປກັບໝູ່ເຂົາ. ຕາລົດນີ້ບໍ່? ລັກລົດບໍ່? ໄດ້ມາບໍ່? ແລ້ວມັນມີບັນຫາມາໃຫ້ເຮົາແກ້ຜູ້ດຽວ ເຮົາບໍ່ຮູ້ຈັກອີໂນ່ອີເນ່ຫຍັງ. ບໍ່ ບໍ່ໄດ້ລົດນັ້ນໄດ້ມາບໍ່? ໄດ້ ບໍ່ຈັກ ເຮົາບໍ່ໄດ້ໂອນເລີຍ. ເຈົ້າບໍ່ໄດ້ກ່ຽວຂ້ອງ ແຕ່ວ່າເຂົາດຶງເຂົ້າ ເຂົາຫາວ່າເຈົ້າອັນມີສ່ວນຮ່ວມນຳຊີ້ຕິ? ອັນນ່າ ສຳລັບເຮົານະບໍ່ໄດ້ມີສ່ວນຮ່ວມ ແຕ່ວ່າເຂົາຕິດຕາມລົດ ເພາະວ່າເຂົາຈື່ລົດ ບັດນີ້ເຂົາຕິດຕາມ ແຕ່ວ່າຄົນນະເຂົາບໍ່ເຫັນໄປກັບເຂົາຫັ້ນ. ເຮົາເພິ່ນຢູ່ບ່ອນໜຶ່ງ ເຂົາເພິ່ນໄປບ່ອນໜຶ່ງ. ເອີ ເຮົາເພິ່ນໄປກັບອີ່ມົນ ຊ່ວງຫັ້ນ ເຂົາຕິດຕາມມາ. ເອີ ຈົນເຮົາເວົ້າຢູ່ໃນຄລິບ ເຂົາຈົນເຊົາຕິດຕາມ. ເຂົາຈົນ ດຽວນີ້ມັນກໍຫ່າງໄປແດ່. ເຮົາວ່າ ເອີ ກູຍອມຮັບກໍໄດ້ວ່າ ສິ່ງທີ່ກູຍອມຮັບ ຢ່າຄິດວ່າຊູຊິມີຄວາມສຸກ ເຂົາວ່າຊີ້ແຫຼະ. ບາດຜົນສຸດທ້າຍ ປາກັບເມຍເຊົາຄູ່ມື້ນີ້. ຄູ່ມື້ນີ້ແຫຼະ.